ສະບາຍດີຫຼານນ້ອຍທີ່ຢູ່ທາງບ້ານໝົດທຸກຄົນ. ມື້ນີ້ກໍມາພົບກັບສາວຄູພຸດຄືເກົ່າ. ມື້ນີ້ສາວຄູຈະມາພາພວກຫຼານຮຽນວິຊາຄະນິດສາດອີກ. ມາເບິ່ງນຳກັນເລີຍວ່າຈະຮຽນບົດທີເທົ່າໃດ. ບົດທີ 7 ໂມງ ແລະ ປະຕິທິນຕໍ່. ຂໍ້ 2 ໃຫຍ່ ເວລາ ແລະ ໄລຍະເວລາ. ຂໍ້ 2 ນ້ອຍ ຢູ່ໜ້າທີ 74 ໄລຍະເວລານັບແຕ່ຕື່ນນອນຈົນເຖິງເວລາໄປຮອດໂຮງຮຽນແມ່ນຈັກນາທີ? ອ້າວ ພວກເຮົາໃນຊົ່ວໂມງແລ້ວ ເຮົາກໍເຄີຍຮຽນມາແລ້ວເນາະວ່າ ໂມງ ຫຼືວ່າເຂັມໂມງເນາະ. ເຮົາມາທວນຄືນວ່າເຂັມໂມງ ເຂັມສັ້ນແມ່ນໝາຍເຖິງຫຍັງ? ເຂັມຍາວແມ່ນໝາຍເຖິງຫຍັງ? ພວກຫຼານຈື່ຢູ່ບໍ່? ອ້າວ ຖ້າບໍ່ຈື່ ສາວຄູຊິບອກຕື່ມເນາະ. ເຂັມສັ້ນແມ່ນຊີ້ບອກໂມງ ຫຼືວ່າບອກຊົ່ວໂມງ. ເຂັມຍາວແມ່ນຊີ້ບອກນາທີ ໝາຍຄວາມວ່າໄປຈັກນາທີເນາະ. ເອົາ ເຮົາຈື່ແລ້ວ ມາເບິ່ງຮູບພາບນຳກັນເລີຍ. ຮູບທີໜຶ່ງ ທີ່ສາວຄູເອົາມາຈາກໜ້າທີ 74 ເນາະ. ລາວຕື່ນນອນແມ່ນ 6 ໂມງ 20 ນາທີ ແລ້ວລາວເລີ່ມໄປໂຮງຮຽນແມ່ນ 7 ໂມງ 00 ນາທີ. ແລ້ວຮູບທີສາມ ລາວໄປຮອດໂຮງຮຽນແມ່ນ 7 ໂມງ 20 ນາທີ. ເອົາ ເຮົາຮູ້ນຳກັນແລ້ວເນາະວ່າລາວໄປຮອດໂຮງຮຽນແມ່ນ 7 ໂມງ 20 ນາທີ, ແຕ່ບໍ່ທັນຮູ້ເທື່ອວ່າເປັນຈັກນາທີເນາະ. ເອົາ ມາເບິ່ງໂມງນຳກັນໃນກະດານບັດນີ້. ໂມງສາວຄູແມ່ນມີຢູ່ວ່າ ເຂັມສີຂາວນີ້ແມ່ນລາວຕື່ນນອນແມ່ນ 6 ໂມງ 20 ນາທີ, ແລ້ວເຂັມສີຟ້ານີ້ແມ່ນລາວຍ່າງໄປຮອດໂຮງຮຽນແມ່ນ 7 ໂມງ 20 ນາທີ. ແລ້ວເຂັມຍາວມີຢູ່ 20 ນາທີຄືເກົ່າ, ສະແດງວ່າມັນຈະໝູນໄດ້ຮອບໜຶ່ງ ຫຼືວ່າສອງຮອບ. ເຮົາມາເບິ່ງນຳກັນເລີຍເນາະ. ອ້າວ ຕື່ນນອນແຕ່ 6 ໂມງ 20 ນາທີ, ເຮົາກໍເລີ່ມແຕ່ 20 ນາທີ ໝູນມາ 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 ໝູນມາເນາະ, ໝູນມາ ໝູນມາຈົນຮອດ 7 ໂມງເນາະ, ໝູນມາ ໝູນມາ ໝູນມາຮອດ 7 ໂມງແລ້ວ, 7 ໂມງ 20 ນາທີ. ສະແດງວ່າເຂັມຍາວນີ້ໝູນມາ ໝູນມາຈົນຮອດ 7 ໂມງ 20 ນາທີ. ສະແດງວ່າເຂັມຍາວນີ້ແມ່ນໝູນໄດ້ຈັກຮອບ ພວກຫຼານວ່າ? ສະແດງວ່າເຂັມຍາວແມ່ນໝູນໄດ້ໜຶ່ງຮອບ. ເອົາ ບັດນີ້ເຮົາມາສະຫຼຸບກັນເລີຍ. ໄລຍະເວລາທີ່ເຂັມນາທີໝູນໄດ້ໜຶ່ງຮອບ ແມ່ນເທົ່າກັບ 60 ນາທີ. 60 ນາທີກໍຈະເທົ່າກັບ 1 ຊົ່ວໂມງ. ແລ້ວມາເບິ່ງນຳກັນວ່າ ນັບແຕ່ໄລຍະເວລາທີ່ຕື່ນນອນຈົນໄປຮອດໂຮງຮຽນ ແມ່ນເພິ່ນຖາມຫາຈັກນາທີ? ແລ້ວເຮົາກໍສະຫຼຸບໄດ້ວ່າແມ່ນໄດ້ 60 ນາທີ. ຄຳຕອບກໍຈະແມ່ນ 60 ນາທີ. ເຮົາກໍມາຂຽນໃສ່ຄຳຕອບນຳກັນເລີຍ 60 ນາທີ. ເປັນແນວໃດການສອນຂອງສາວຄູໃນມື້ນີ້? ພວກຫຼານພໍຈະເຂົ້າໃຈຢູ່ບໍ່? ຖ້າຂໍ້ໃດຍັງບໍ່ເຂົ້າໃຈ ຫຼືວ່າຂ້ອງໃຈຂໍ້ໃດ ແມ່ນໃຫ້ສອບຖາມສາວຄູໄດ້ຕື່ມ. ໃນມື້ນີ້ສາວຄູກໍຈະລາໄປກ່ອນ, ແຕ່ວ່າສາວຄູຈະອວຍພອນໃຫ້ພວກຫຼານ ຫຼືວ່າຜູ້ປົກຄອງທີ່ຢູ່ທາງບ້ານ ເນື່ອງໃນໂອກາດປີໃໝ່ທີ່ໃກ້ຈະມາເຖິງນີ້ ແມ່ນຂໍໃຫ້ພວກຫຼານທຸກຄົນຈົ່ງມີສຸຂະພາບແຂງແຮງ, ຫາຍຈາກໂລກໄພໄຂ້ເຈັບ ແລະ ສົມປາດຖະໜາທຸກສິ່ງ, ຫາຍຈາກໂລກໄພໂຄວິດ-19 ນີ້ ໃຫ້ທຸກຄົນໄດ້ມາໂຮງຮຽນໄວໆເນາະ. ມື້ນີ້ສາວຄູກໍຈະຂໍລາໄປກ່ອນ. ຂໍຂອບໃຈ.